ສະບາຍດີ FC ເຈີກັນອີກແລ້ວມື້ນີ້. ໂອ້ ດົນແລ້ວບໍ່ໄດ້ຂ້າຄວາຍ ເອີຍ ບໍ່ແມ່ນ ບໍ່ໄດ້ຂ້າງົວ. ຜ່ານມາຂ້າແຕ່ຄວາຍເນາະ. ມື້ນີ້ຈັດງົວໃຫ້ໄທບ້ານເວີນແທ່ນກິນກ່ອນສະຫຼອງວັນຊາດທີ 2 ທັນວາມື້ນີ້. ໂຕນີ້ເຫຼືອງງາມອີ່ຫຼີເດ້ FC ເອີຍ. ຜູ້ໃດໄດ້ໄປບໍ່ຜິດຫວັງ ຕຸ້ຍອຸ້ຍລຸຍເລີຍ. ນອກຈາກຊິໄດ້ກິນລາບງົວແລ້ວ ກໍຍັງມີການແຂ່ງຂັນກິລາອີກໄດ໋ ເພິ່ນປະຈຳໝູ່ບ້ານເພິ່ນນະເນາະ. ມື້ນີ້ວັນຊາດທີ 2 ທັນວານີ້ ຈັດໃຫ້ເຕັມທີ່ FC ບ້ານເວີນແທ່ນເດີ. ປ້າ ປີ້ງຫຳນີ້ໃກ້ຊິສຸກແລ້ວເດ້. ມາເດີ FC ກິນນຳກັນເດີມື້ນີ້ເດີ. ໂອ້ ມີອັນໜຶ່ງອັນດຽວເທົ່ານັ້ນເດ້. ຍາກໄດ໋ຊິໄດ້ກິນຫຳກັບໂຄຍນີ້ ແຊບ. ປ້າ ກ້າວມາຝາກນີ້ກ່ອນ. ໂອ້ໂຫ ຊີ້ນມື້ນີ້ກໍງາມ ງາມ FC ເອີຍ ງາມຫຼາຍ ສຸດຍອດເລີຍ. ໂອ້ ຄັກໆໆໆ ຜູ້ໃດບໍ່ໄດ້ກິນມື້ນີ້ຜິດຫວັງຢ່າງໃຫຍ່. ມາເບິ່ງເຖາະ ລະພິເສດເດີ ອັນປະເພດຊຸດ ນີ້ໆໆ ຊຸດຫົວ ຫາງ ຕີນ ພວກເຂົາກໍຂາຍເດີ. ຂ້າຕົວໜ້າ ຜູ້ໃດສົນໃຈນີ້ ໄປອົບເຕັມໝໍ້ອາຍະພຸ້ນນະ. ກິນເບຍຫ້າລັງກໍບໍ່ເບິດນີ້ນະ ຂອງແກ້ມນີ້ນະ. ມີຫົວ ມີຫາງ ມີຕີນ ຄົບເນາະ. ຈັດໃຫ້ໂລດ ຊຸດໜຶ່ງ 300,000 ກີບ. ບໍ່ແພງຈັກໜ້ອຍ. ອ່ະ ລອງດູບັດນີ້ ຂອງມັກ ເສືອຮ້ອງໄຫ້ບໍ່ນີ້ ຂອງມັກ FC ເຮົາໄດ້ນີ້ນະ. ພຣີເຊັນເຕີໃຫຍ່ເຮົາ ສັດຕະວະແພດ ມື້ນີ້ເພິ່ນມາກວດ ມາກຳລັງກວດຕັບເບິ່ງວ່າຊິເປັນຈັ່ງໃດ. ເອົາດີໆ ຕຸ ຊອຍຄັກໆໄດ໋. ພຸ້ນ ທາງພີ້ກໍຫຍ້ຳບວຍໆຢູ່ ຊອຍລະໝົ້ມກັບ ໝົ້ມກັບໂລດນະເພິ່ນນະ. ປ້າທິໂທ ສຸດຍອດ ຕັບ ຕັບ ຕັບ. ແຈ່ວຢາກເບິດແລ້ວເດີ ແຈ່ວນີ້ເດີ. ແກ້ໄຂໃໝ່ໄດ້ແຈ່ວນີ້. ປ້າໂທ້ ເຮັດເບິ່ງດູ ເຮັດໃຫ້ເບິ່ງນີ້ດູ ເປັນຈັ່ງໃດ? ໂອ້ຍ ສະອອນ ສະອອນຄວາມແຊບ ເຮັດ ໂອ້ຍ ເບິ່ງ ເຮຍອຽນ ເບິ່ງດູເປັນຈັ່ງໃດ? ເຮັດເບິ່ງດູ ຄຳໃຫຍ່ໆ ເບິ່ງ ຊີມອັນນີ້ນະ ບໍ່ທັນໄດ້ກິນແທ້ໃດ. ໂອ້ຍ ເຮັດໃຫ້ກິນໄດ້ແມ. ນີ້ໆໆໆ ມືດຽວ ໃສ່ຕັບ ຕັບແລ້ວ ໝາກໄຂ່ຫຼັງ ພໍລະ ພໍລະ ສອງອັນພໍລະ. ຊີ້ນ ໂອ້ຍ ຄືຊິຄຳໃຫຍ່ພຸ້ນນະ ໃສ່ຊີ້ນນະ ຫອມໃສ່ແດ່ ພັນບາດນີ້ ໂອ້ ພັນ ພັນ ນີ້ໆໆ ພັນກ່ອນ ເອົາກິນຖ້າ. ມັນໃສ່ອີກລະ ຄືວ່າຫຼາຍແນວເດຄົນ. ພັນຕັບ ພັນຕັບ ພັນໝາກໄຂ່ຫຼັງ ໂອ້ຍ ລອງເບິ່ງຈຸເບິ່ງດູ ນ້ຳແຈ່ວ ປ້າໂທ້ ກິນເບິ່ງດູມັນຈັ່ງໃດ. ໂອ້ຍ ເຫ່ຍ ໄຂ່ຫຼັງເຫ່ຍແລ້ວ ສົດເອົາເທົ່າໃດ ນີ້ສົດໝາກໄຂ່ຫຼັງກັບນີ້ ຄຳໃຫຍ່ໆໂລດນີ້ ໃຫ້ເບິ່ງຄຳໃຫຍ່ໆເລີຍ ໂອ້ຍ. ໂອ້ ແຊບ. ເປັນໄງ? ແຊບໆໆ. ໝາກໄຂ່ຫຼັງກໍຄ້າຍກັບຕັບເລີຍເດ້. ບໍ່? ວ່າເຮົາບໍ່ມັກກິນ. ຈະຂິວໆໜ້ອຍໜຶ່ງ ແຕ່ວ່າຄວາມແຊບນີ້ຄ້າຍກັບຕັບເລີຍ. ລອງໄໝ? ບໍ່ລອງຫວາ? ເອົານາ. ຕັບນີ້ຄືຊິອັນແຊບແຮງ ຄືຊິເບິດແລ້ວເນາະ ຕັບນີ້ຍັງເບິດເຄິ່ງໜຶ່ງລະ ເດ້. ແຊບເດ້. ລອງມາຈັກຄຳແມ່. ບໍ່ເປັນໂຕຄືນມານະ. ອັນມັນອີຫຍັງກະ ມັນເວລາກິນໄປແລ້ວກິນ ອັນຫຍັງວະ? ເອົາອີກຄຳໜຶ່ງກ່ອນ. ໂອ້ຍ ຕາຍ ຕາຍ ເຂົາຊິວ່າເປັນຜີປອບຊະບໍ່ເນາະ. ປ້າ ນີ້ FC ເບິ່ງແດ່ ປ້າ ນີ້ດູ ບໍ່ໃຫ້ເວົ້າຄຳນີ້ ໂອ້ ແຊບສຸດ. ບັດສຸດທ້າຍ ກິນດີ ດຸດີກວ່າໝູ່ ມັນໃຫ້ກະ ອີປ້ອຍ. ໂອ້ ແຊບ ເອົາຜັກເຂົ້າອີກ. ບ້ານຫາ ເຈ້ຍບັກລອຍ. ເອີຍ ມັນຮອດໃສແລ້ວນີ້ ນີ້ ເສຍດາຍແຕ່ເຮຍລອຍບໍ່ມານະມື້ນີ້ ບໍ່ມີໃຜກິນເວີຍ. ເອົາ ຊິມ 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 ປີ້ງຄວາຍເບິ່ງເດ້ ອັນໜຶ່ງອັນດຽວ. ປ້າໂທ້ ລອງຊິມເບິ່ງເດີ ແຊບບໍ່? ຄັກເນາະ. ສຽງດັງຄວບໆເລີຍ. ບໍ່ຄືຄວາຍເລີຍ ງົວນີ້ແຊບ. ຄວາຍມັນແນວມັນ ຊີ້ນມັນ ບໍ່ຈຸນ້ຳແຈ່ວກໍແຊບງົວ. ໃສ່ນ້ຳຕານໜ້ອຍໜຶ່ງ ໂອ້ ແຊບ. ປີ້ງປາຄວາມເຈົ້ານີ້ນ້ຳຕານໂລຈຸກ ເບິ່ງ ຫວານໄປທີ່ ປີ້ງປາຄືຫວານ ຫວານ ນ້ຳຕານໃຫຍ່ເວີຍ ເວີຍ ບຸບອັນນັ້ນນະ. ແຊບ ແຊບ ແຊບ. ຄັກອີ່ຫຼີເວີຍ. ຄັກແທ້ຄັກວ່າ. ຂະນະນີ້ກຳລັງຍາຍພູດສັ່ງຊີ້ນ ຊີ້ນກັບພວກເຮົາກໍສັ່ງຄັກແນ່ ເປະແມ່ນບໍ່? ນີ້ ໂອ້ ມັນກາຍຢ່າມັນ ກາຍແລ້ວໃຫ້ລູກຄ້າເລີຍ ບໍ່ຕ້ອງເອົາອອກ. ນີ້ ເປະ ໂອ້ ຄັກໆໆ ສຸດຍອດນະ ສີມືນະ. ຕົວໃດບໍ່ຮອດຕື່ມໃສ່ ເອົາຊີ້ນ ເອົາຊີ້ນສົດໆເລີຍ. ມາ ມາ ຈົກມາ ຈົກມາ. ຫັ້ນລະ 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 ນີ້ໆ ຕົວນີ້ນີ້ ເອີ ຫັ້ນລະ ຊີ້ນນີ້ແຫຼະ ໃສ່ ນີ້ ຍັງຢູ່ຫວາ ຍັງກາຍຢູ່ຫວາ. ເອົາ ນີ້ ເອີ ໃສ່ ນີ້ ຊີ້ນສົດໆເລີຍ ນີ້ ເຮັດ ເຮັດ ເອີ ບໍ່ເຖິງໃສ່ ເອີ ຊັ້ນແຫຼະ. ເອີ ກາຍຢ່າມັນ ກາຍຢ່າມັນ ບໍ່ເປັນຫຍັງ. ເອີ ເອົາໃຈລູກຄ້າເຮົາເຕັມທີ່ເຮົາມື້ນີ້ ຈັດໄປ. ສົ່ງທ້າຍຄລິບນີ້ຝາກງົວໂຕໜຶ່ງເດີ ຍັງມີງົວງາມອີກໜຶ່ງໂຕເນາະ. ຜູ້ໃດມັກສົນໃຈກໍແມ່ນມາຕິດຕໍ່ເດີ. ງົວນີ້ຢູ່ບ້ານເວີນແທ່ນ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ແຫຼະ. ເປັນງົວເຖິກເນາະ. ໂອ້ຍ ໂຕດຳນ້ຳຕານ ນ້ຳຕານເຫຼືອງ ນ້ຳຕານເຂັ້ມ. ປຸ້ຍ ມີເຂົາງາມອີ່ຫຼີ ເໝາະສົມໃນການໄປລ້ຽງເປັນພໍ່ພັນແມ່ພັນ. ໂຕນີ້ລະມີລາຄາຢູ່ 5 ລ້ານເດີ ຄັນຜູ້ໃດສົນໃຈຕິດຕໍ່ມາເນາະ. ເອີ ຄອມເມັນມາກໍໄດ້ເດີ. ແລ້ວກໍຂອບໃຈ FC ທຸກຄົນຕິດຕາມເດີ. ບາຍບາຍ.